ະບາຍດີພີ່ນ້ອງທຸກຄົນເດີ. ອັນນີ້ກໍຊິພາມາເລາະເບິ່ງນາເນາະ. ພາໄປເບິ່ງກັນເລີຍເນາະ. ມາພີ່ນ້ອງ ພາເລາະມື້ນີ້ເນາະ ເລາະທົ່ງເດີ. ພາເລາະທົ່ງເນາະ ເລາະເບິ່ງເຂົ້າເບິ່ງນ້ຳເນາະ. ໂອ້ ແຖວນີ້ຍັງຫາກັນອອກເນາະ ຍັງພໍແຮງຊິສຸກເນາະ. ເບິ່ງເຂົ້າກັນເລີຍບາດເນາະ. ໂຫ ໂຕນີ້ໃກ້ແລ້ວພີ່ນ້ອງເອີຍ ເລີ່ມລະ ອີກຈັກໜ້ອຍກໍກ່ຽວໄດ້ແລ້ວເນາະ. ແຕ່ເບິ່ງສະພາບພີ່ນ້ອງ ເບິ່ງສະພາບນຳກັນເນາະ. ໂອ້ ບໍ່ທຳມະດາພີ່ນ້ອງເອີຍ ມີແຕ່ຫຍ້າສັບເນາະ. ໄຮ່ນີ້ມີແຕ່ຫຍ້າເນາະ. ໂອ້ ພີ່ນ້ອງເອີຍ ຫຍ້າກັບເຂົ້າມັນຊິທໍ່ກັນແລ້ວເນາະ. ປາໂຕ ບາດກ່ຽວເອົາພີ່ນ້ອງເອີຍ ພໍເອົາເນາະ. ຍັງພໍບືນພໍລຸຍກັນຢູ່ດອກເນາະ ກໍກ່ຽວເນາະ. ໂອ້ ເລາະ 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 ເລາະເບິ່ງເນາະ ເບິ່ງມາຊົມນຳກັນເດີ. ໄຮ່ນີ້ເດ ໄຮ່ນີ້ກໍໃກ້ລະ ໃກ້ລະເນາະ ໄອ້ພໍກ່ຽວລະ ໄຮ່ນີ້ກໍ ໂອ້ ເປັນວັກເນາະ ໄຮ່ນີ້ເນາະ. ແຖວນີ້ຍັງຂຽວ ແຖວນັ້ນເລີ່ມລະ. ມາເບິ່ງທາງນີ້ເນາະ. ໂອ້ ນີ້ຍັງຂຽວພຽບເລີຍພີ່ນ້ອງເອີຍ. ກໍເລີ່ມຊິໄຫວ້ກົ້ມເນາະ. ເຂົ້າຄົນລະພັນເນາະພີ່ນ້ອງເນາະ. ທາງນີ້ແດງລະ ທາງນີ້ເລີ່ມສຸກແລ້ວເນາະ. ໂຫ ໄຮ່ນີ້ກໍບໍ່ທຳມະດາພີ່ນ້ອງເອີຍ ມີແຕ່ຫຍ້າທັງນັ້ນເນາະ. ໂອ້ໂຫ ໂອ້ ຫຍ້າຫຼາຍເກີນເນາະ ໄຮ່ນີ້ເນາະ. ສອງໄຮ່ເນາະ ມີຫຍ້າເນາະ. ນີ້ເປັນອີກພັນໜຶ່ງເດີ ອັນນີ້ຍັງບໍ່ແກ່ເນາະ. ມາລ້ຽງງົວກໍເລີຍພາເລາະເບິ່ງເນາະ. ໂອ້ ທາງນີ້ຍັງບໍ່ແກ່ພີ່ນ້ອງ. ຍັງບໍ່ແຫ້ງເນາະ ທາງນີ້ເນາະ ນານສຸກ. ທາງນີ້ສຸກກ່ອນ ທາງນີ້. ໄດ້ລ້ຽງງົວສອງໂຕເນາະ ງົວນ້ອຍສອງໂຕເດີ. ລ້ຽງແບບສະບາຍໆ ພີ່ນ້ອງເອີຍ ເພາະວ່າມັນກໍບໍ່ໄດ້ມັກເຂົ້າປານໃດເນາະ. ເຈົ້າລະກໍໄດ້ ບໍ່ໄດ້ຄົວມັນ ພຽງແຕ່ລັດຢ້ານມັນໄປນາເຂົາເຈົ້າເນາະ ເພາະວ່າມັນກໍບໍ່ໄດ້ກິນເຂົ້າເນາະ. ເຮົາລ້ຽງແບບສະບາຍໆ ເລາະທ່ຽວເບິ່ງນາໄດ້ເນາະ ບໍ່ໄດ້ຍາກພີ່ນ້ອງ. ກິນຕາມໃຈມັນ. ເດ້ ໄຮ່ນີ້ກໍເລີ່ມແລ້ວເນາະ ອີກຈັກໜ້ອຍກໍສີແດງມາລະ. ໂອ້ ທາງພຸ້ນກໍຍັງຫຼາຍພີ່ນ້ອງ ກໍຍັງພໍຫຼາຍມື້ຫຼາຍວັນຢູ່ເນາະ. ໂອ້ ຍັງຫຼາຍມື້ ນານແຖວນັ້ນເນາະ. ຂຽວປຶດເລີຍພີ່ນ້ອງເອີຍ ໄຮ່ເປັນບາງໄຮ່ເນາະ ບາງໄຮ່ກໍເລີ່ມສຸກ. ໂຫ ໄຮ່ນີ້ລົມພີ່ນ້ອງ ລົມປັ່ນເນາະ. ເອົາລະແມບາດນີ້ ໂອ້ ລົ້ມພີ່ນ້ອງເອີຍ ງາມຫຼາຍກໍລົ້ມເນາະ. ແຖວນີ້ມັນງາມເນາະ ແຖວເຈມັນເນາະ. ໄຮ່ນີ້ມັນເປັນເຈມັນອັນນີ້ເນາະ ມັນຫຼົງເນາະ ລົ້ມພີ່ນ້ອງເອີຍ. ເອົາລະແມ່ ຕອນກ່ຽວເນາະ. ຊິພາເລາະເບິ່ງເນາະ ເລາະຊ່ອງນັ້ນແລ້ວເຂົ້າມາເລາະຊ່ອງນີ້ພີ່ນ້ອງ. ເປັນຈັ່ງໃດ ເລາະເບິ່ງເຂົ້າເບິ່ງນ້ຳເນາະມື້ນີ້. ໂອ້ ແຖວນີ້ບໍ່ງາມເນາະ ມັນເປັນໂນນເນາະ ນ້ຳບໍ່ຢາກເຖິງ ແຖວນີ້ເລີຍບໍ່ງາມ. ອອກກໍບໍ່ທັນໝູ່ເນາະແຖວນີ້ເດ້ ອອກບໍ່ທັນໝູ່ຊ້ຳ ເພາະມັນໂນນເນາະແຖວນີ້ ໂນນມັນເລີຍບໍ່ງາມພີ່ນ້ອງເອີຍ ນ້ຳບໍ່ຢາກເຖິງປານໃດເນາະ. ພາເລາະ ພາເລາະມື້ນີ້ເນາະ ເລາະເບິ່ງໄຮ່ເບິ່ງນາເດີ ມາເບິ່ງມາຊົມນຳກັນເນາະ. ໂອ້ ເຂົ້າບໍ່ງາມພີ່ນ້ອງ ບໍ່ສະເໝີເນາະ ມີແຖວງາມແຖວບໍ່ງາມ. ແຕ່ໄຮ່ນີ້ກໍທຳມະດາຢູ່ເນາະ ກໍພໍໃຊ້ໄດ້ຢູ່. ໂອ້ ບັນຍາກາດເລີ່ມສົດໃສຂຶ້ນເນາະ ຝົນເລີ່ມເຊົາແລ້ວບໍ່ເນາະ. ຊ່ວງນີ້ກໍຝົນຕົກບໍ່ທຳມະດາພີ່ນ້ອງເອີຍ ເຂົ້າກໍຈົນລົ້ມໝົດເນາະ. ນີ້ກໍລົ້ມໄປໜ້ອຍໜຶ່ງ ບາງໄຮ່ກໍຫຼາຍເນາະ ລົ້ມເນາະ. ພາເລາະເບິ່ງເນາະ ເຂົ້າມາເບິ່ງນຳກັນເດີ ພາເລາະເດີ. ເດ ນີ້ເຂົ້າລົ້ມເນາະ ລົ້ມບ່ອນເລັກບ່ອນນ້ອຍ ບາງໄຮ່ກໍຫຼາຍກໍມີ. ມາລ້ຽງງົວ ພາເລາະນາເລີຍເນາະ ພາເລາະເບິ່ງເນາະ ເລາະເບິ່ງເລາະຊົມບັນຍາກາດ ມາເບິ່ງນຳກັນເດີພີ່ນ້ອງເດີ. ບາງຄົນຜູ້ບໍ່ເຫັນບັດຢາກເຫັນເນາະ ຜູ້ໃດບໍ່ເຄີຍເຫັນ ໂອ້ ຢູ່ໃສເດ້ເນາະ ວ່ານາເປັນແນວໃດເດ້ ເຂົ້ານານີ້ ບາງຄົນເນາະ ເຂົ້ານາງາມຢູ່ບໍ່ ບາງຄົນວ່າ. ດຽວຊິຖ່າຍໃຫ້ເບິ່ງເນາະ ຊິພາເລາະເບິ່ງ. ວັນນີ້ເຮົາກໍໄດ້ມາຖ່າຍເລາະໃຫ້ໄດ້ເບິ່ງເນາະ ພາເລາະເດີ. ງາມຫຼືບໍ່ງາມກໍປະມານນີ້ເນາະ. ສະເພາະປີນີ້ກໍຊິຢູ່ໃນປະມານນີ້ແຫຼະເນາະ. ນີ້ບໍ່ງາມປານໃດເນາະ ໄຮ່ນີ້ເນາະ. ໂອ້ ຫຍ້າກໍມີໄຮ່ນີ້ ມີຫຍ້ານຳເນາະ ຍັງບໍ່ທັນອອກພີ່ນ້ອງ ໄຮ່ນີ້ມັນເປັນເຂົ້າງັນເນາະ ເປັນເຂົ້າງັນພີ່ນ້ອງ. ແຖວນີ້ຍັງບໍ່ທັນອອກເດີ ເປັນເຂົ້າງັນ ພໍແຮງເນາະ ເພື່ອຊິໄດ້ກ່ຽວແຖວນີ້. ເອົາລະ ໝາໄປໃກ້ກໍຮ້າຍເນາະ ວ່າຮ້າຍໝາ ມັນກິນຫຍ້າ ມັນບໍ່ໃຫ້ໃກ້ມັນພີ່ນ້ອງ ມັນຢາກແດກເພິ່ນເນາະ ຢາກຊົນໝານ້ອຍ ປົບໝາ. ເດ ແຖວຕ່ຳແຖວສູງເຂົ້າກໍບໍ່ສະເໝີເນາະ. ຄູ່ນີ້ກໍໄປນາລະ ລ້ຽງງົວເນາະ ເຂົາກະ. ເອົາ ຈົບສ່ຳນີ້ກ່ອນເນາະພີ່ນ້ອງເນາະ ພາເລາະເບິ່ງສ່ຳນີ້ກ່ອນເນາະ. ຢູ່ດີມີແຮງທຸກຄົນເນາະ ລ່ຳລວຍຄືເກົ່າ.